Hello ເຊຮາຍ ສະບາຍດີ ອັນຍອງເຊໂອ ໂຄນິຈິວະ ຊິນເຈົ້າ ນີຮາວ ໄປໃສໄປນຳມື້ນີ້. ມື້ນີ້ເຮົາຈະພາທຸກຄົນໄປທີ່ສວນສາທາລະນະເຈົ້າອະນຸວົງ ຫຼືວ່າແຄມຂອງນັ້ນເອງ. ເຊິ່ງວ່າຈະເປັນຈັ່ງໃດເນາະ ເຮົາຈະພາທຸກຄົນເລີ່ມຕົ້ນຕັ້ງແຕ່ຕອນເດີນທາງກັນເລີຍເນາະ. ເຊິ່ງວ່າເຮົາຈະມາຈາກເສັ້ນທາງໃດ ເຮົາໄປເບິ່ງນຳກັນເລີຍ. ເຮົາມາແຄມຂອງໃນມື້ນີ້ເນາະ ເຮົາຈະຜ່ານກັນທີ່ສີຫອມ, ວັດອິນແປງ ແລ້ວກໍອອກໄປໃສ່ທີ່ວົງວຽນທີ່ປາກປ່າສັກເນາະ ເຊິ່ງວ່າຈະກົງກັນກັບບ່ອນທີ່ວ່າເຮົາຈະເອົາລົດຈັກໄປຝາກກັນເລີຍ. ແລະ ສຳລັບໃນຄລິບທີ່ເຮົາມາແຄມຂອງເນາະ ກໍຈະແບ່ງອອກເປັນສອງຕອນດ້ວຍກັນ ກໍຄືຕອນທີໜຶ່ງ ເຮົາຈະພາທຸກຄົນເລາະຢູ່ທີ່ໂຊນເສື້ອຜ້າ ຫຼືວ່າໂຊນຊັ້ນເທິງ ແລະ ຕອນທີສອງ ເຮົາຈະໄປທີ່ຊັ້ນລຸ່ມ ຫຼືວ່າໂຊນທີ່ວ່າຕິດກັນກັບແມ່ນ້ຳຂອງກັນເລີຍເນາະ. ເຊິ່ງໂຊນນັ້ນຈະມີຮ້ານອາຫານ ແລ້ວກໍເຄື່ອງຫຼິ້ນເດັກນ້ອຍ ແລ້ວກໍອື່ນໆເນາະ ທີ່ວ່າເຮົາຈະພາທຸກຄົນໄປເບິ່ງກັນໃນຕອນທີສອງ. ເຮົາຂັບລົດຈາກບ່ອນນີ້ໄປເນາະ ອີກບໍ່ດົນເຮົາກໍຈະຮອດທີ່ວົງວຽນ ຫຼືວ່າສາມແຍກປາກປ່າສັກເນາະ ແລ້ວເຮົາກໍຈະລ້ຽວຊ້າຍ ເອົາລົດຈັກໄປຈອດໄວ້ກັນທີ່ແຄມຂອງກັນເລີຍ. ຕອນນີ້ເຮົາກໍມາຮອດກັນທີ່ບ່ອນຈອດລົດຈັກກັນແລ້ວເນາະ ເຊິ່ງວ່າເຮົາຈະເອົາລົດຈັກເຂົ້າໄປຈອດຢູ່ໃນກັນເລີຍ. ເຊິ່ງວ່າເຮົາຈະເຫັນເນາະ ລົດຈັກມີເປັນຈຳນວນຫຼາຍເລີຍ ນັບບໍ່ຖ້ວນເລີຍ ລົດຈັກທີ່ວ່າຈອດໄວ້ຢູ່ບ່ອນນີ້. ຫຼັງຈາກທີ່ເຮົາເອົາລົດຈັກຈອດໄປແລ້ວເນາະ ເຮົາກໍຈະໄປເລາະ ແລະ ຕອນທີ່ເຮົາເລາະເນາະ ເຮົາຈະບໍ່ໄດ້ພາກ ເຮົາຈະໃຫ້ທຸກຄົນເບິ່ງກັນເລີຍວ່າຊິເປັນຈັ່ງໃດເນາະ ເຊິ່ງວ່າເຮົາຈະບໍ່ໄດ້ພາກກັນເລີຍ ເຊິ່ງວ່າຊິເປັນຈັ່ງໃດເນາະ ເຮົາໄປເບິ່ງນຳກັນເລີຍ. ໃຫ້ໄດ້ໃຈເພິ່ນຊະເນາະ ໃຫ້ໄດ້ໃຈເພິ່ນຊະ ຖ່າຍໃຫ້ເພິ່ນ. ດ້ຫຼາຍ EP ໂລດ ຕ້ອງໄດ້ຫຼາຍ EP ໂລດ. ນີ້ເປັນຈຸດເປັນຈຸດເປັນພາບເນາະ. ແມ່ນແລ້ວ. ນີ້ໂອເຄເກີນໂຕຖ່າຍອັນນີ້ ສີຫອມຫຼັງຈາກຫຍັງວະ ການປັບ ມີແລ້ວ ມີແລ້ວ. ມຶງໄປຕອນໃດ? ໄປຕອນເຂົາບໍ່ທັນປິດ. ເອົາ ມຶງກໍໄປຕອນເຂົາປິດແລ້ວ. ຕ້ອງມີຫຼາຍ EP. ເສັ້ນຈະແບບນີ້ ບໍ່ເປັນເສັ້ນອັນນີ້ ມັນຢູ່ນຳ ແບບພາບມັນຊິເປັນແບບອັນ ປັບໝົດລະ ປັບໝົດລະ ທຸກອັນທຸກຢ່າງ. ແບບເວລາຍ່າງຖ່າຍ.